ເຮືອນແມ່ນີ້ ຕົວອັນມີອັນເສົາຫັກເປັນທ່ອນເປັນທ່ອນຕົວນີ້. ໂອ້ ແມ່ນີ້ບໍ່ໄດ້ຈັກຢ່າງ. ເຮົາ ລູກເປັນກຳລັງໃຈໃຫ້ເດີ ເຖິງວ່າເຮົາບໍ່ແມ່ນລູກໃນຄີງກັນ ແຕ່ວ່າມື້ນີ້ລູກມາໃຫ້ກຳລັງໃຈ ແລ້ວລູກມາຫາຮັກແພງແມ່. ອັນນີ້ລູກເປັນນ້ຳໃຈໃຫ້ແມ່ເດີ ສູ້ຕໍ່ໄປເດີ ເປັນກຳລັງໃຈໃຫ້ເດີ ກຳລັງໃຈໃຫ້ ເປັນກຳລັງໃຈໃຫ້ເດີເອື້ອຍເດີ. ຢ່າສູ່ຍອມແພ້ເດີ ເຮົາມີຊີວິດ ເຮົາສູ້ຕໍ່ໄປເນາະ. ເອົາ ສູ້ບໍ່? ເອົາອີກບາດໜຶ່ງ ສູ້ບໍ່? ຈັ່ງຊີ້ແຫຼະ ແທັກມືແດ່ຈັກບາດໜຶ່ງ. ມາ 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 ສູ້ ສູ້ ສູ້. ສະບາຍດີ ສະບາຍດີອ້າຍ. ອັນເອົາຂອງມາຕ້ອນກັນ. ສະບາຍດີ ເອົາຂອງມາຕ້ອນກັນ ມາຫາກັນແດ່ ມາເອົານ້ຳເຢັນໆກິນໃຫ້ຊື່ນໃຈແດ່. ເອົາຂະໜົມເອົາຫຍັງມາຕ້ອນ. ພາກັນນັ້ນເຮັດຫຍັງ ຕີຝາຍຫວາ? ແມ່ນແຫຼະ ຝາຍ. ນາຂຽວໆຫັ້ນບໍ່ມີນ້ຳຫວາດຽວນີ້? ບໍ່ມີ ແລ້ວກໍບໍ່ມີ. ປາດໂທ້ ສູ້ໆທຸກຄົນ ຂອບອົກຂອບໃຈຫຼາຍໆ ຢູ່ດີມີແຮງເດີ ຂອບໃຈຫຼາຍໆ ເຈີກັນໃໝ່. ສະບາຍດີຕູ້ ສະບາຍດີ. ໂອ້ຍຫຼ້າ ໂອ້ ເຄື່ອງຂອງນ້ຳໄຫຼໝົດ ນີ້ຮອດພີ້ນະ ເພິ່ນຫຼົກເອົາ. ນ້ຳຖ້ວມໃຫ້ຕູ້ຮອດພີ້? ເຈົ້າ ແລ້ວເລີຍຕູ້ຫຼົບເອົາ. ລະຫຼານນີ້ບໍ່ໄດ້ຢູ່ນຳຕິຕອນນັ້ນ? ອັນນີ້ບໍ່ຢູ່. ຈະມີບຸນມີຄຸນ ມີບຸນມີໂຊກ ຢູ່ສະບາຍລູກ. ແມ່ຕູ້ຄືກັນເດີ ສຸຂະພາບແຂງແຮງເດີ. ເຈົ້າ ຮັກແພງໄດ້ ເປັນກຳລັງໃຈໃຫ້ເດີ. ເຈົ້າ ເຮົາ 97 ປີ. 97 ປີແລ້ວ. ຂໍໃຫ້ແມ່ຕູ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຍາວໆນານໄປອີກເດີ. ເຈົ້າ ສາທຸແມ່ຕູ້. ລູກຫັງກໍມີເດີ ບໍ່ມີເຈັບມີເປັນເດີລູກຫຼານ. ແມ່ຕູ້ ອັນນີ້ເດີ ເປັນພວກມາມ່າອາຫານເດີ ໃຫ້ແມ່ຕູ້ໄວ້ກິນເດີ ແຊບໆເດີ. ລູກອັນມີໂອກາດຊິແວະມາອີກ. ຂໍໃຫ້ແມ່ຕູ້ຢູ່ດີມີແຮງເດີ ສຸຂະພາບແຂງແຮງ ອາຍຸຍືນຂຶ້ນໄປ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ສະບາຍດີ ສະບາຍດີ ສຸດຍອດ ສຸດຍອດ. ນ້ຳເຢັນໆຕ້ອນກັນ ຂອບອົກຂອບໃຈທຸກຄົນຫຼາຍໆ. ເອົານ້ຳເຢັນໆມາຕ້ອນກັນອ້າຍ. ປາໂທ້ ຂຶ້ນສູງແທ້. ມື້ນີ້ແວະມາເບິ່ງກັນ ອັນພໍດີເຮັດລົດປັນສຸກ ເລີຍໄດ້ຂີ່ມາທາງພີ້ເລີຍ. ອ້າຍນ້ອງເຮົານີ້ສູ້ເພື່ອປະຊາຊົນບໍ່? ສູ້ເພື່ອປະຊາຊົນບໍ່? ສູ້ບໍ່? ຈັ່ງຊັ້ນຊິ ຂອບໃຈ. ບໍ່ໄດ້ຢູ່ບ້ານຕິຕອນນ້ຳມາ? ມັນອັນເອົາບໍ່ທັນນີ້ ອັນຢູ່ຫຼັງທຳອິດເລີຍນີ້ ກໍບໍ່ມີຜູ້ໃດອັນມາຊ່ອຍໄດ້ ເພາະວ່າທາງຂຶ້ນມັນຂຶ້ນບໍ່ໄດ້ຫັ້ນນີ້ ມັນໄດ້ຂຶ້ນພູທາງພູນີ້ເນາະ ມັນລັດບໍ່ໄດ້ເນາະ. ແລ້ວເອື້ອຍແລ່ນໜີທາງໃດນ້ຳມາ? ພໍດີຂຶ້ນຕາຝັ່ງຫັ້ນ ພາລູກແລ່ນຂຶ້ນ ແລ້ວກໍລ້ຽວກັບ ໂອ້ ເຮືອນໄປແລ້ວ. ຕາຍ ຕາຍລະ. ມື້ນັ້ນຄັນເປັນກາງຄືນນີ້ເນາະ ຕາຍໝົດ. ເປັນກຳລັງໃຈໃຫ້ເດີເອື້ອຍເດີ. ບໍ່ ອີ່ຫຼີ ມື້ນີ້ເຮົາດີໃຈແລ້ວໄດ້ມາຢາມກັນ. ບໍ່ ຮັກແພງ ຮັກແພງ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ເຮົາຊິເວົ້າສູ່ຟັງ ສິ່ງທີ່ມັນເກີດຂຶ້ນໄປແລ້ວນະ ມັນເອົາກັບຄືນມາບໍ່ໄດ້ແລ້ວ ແຕ່ເຮົາຍັງມີຮ່າງກາຍທີ່ເຮົາຍັງຈະສູ້ຕໍ່ ເຮົາຍັງມີຫົວໃຈ ເຮົາຍັງມີຈິດໃຈ ເຮົາຍັງມີຊີວິດຢູ່. ເພາະສະນັ້ນ ບໍ່ວ່າອີ່ຫຍັງຊິເກີດຂຶ້ນ ເຮົາຕ້ອງເດີນຕໍ່ໄປ ເປັນກຳລັງອົກກຳລັງໃຈໃຫ້ສູ້ຕໍ່ໄປເດີ. ໂດຍ. ຈັ່ງໃດມື້ໃດມື້ໜຶ່ງ ສິ່ງທີ່ເຮົາເສຍໄປ ບາງເທື່ອອະນາຄົດເຮົາອາດຈະໄດ້ກັບຄືນມາທີ່ດີກວ່າເກົ່າກໍໄດ້. ອ້າຍຊິບອກທຸກຄົນ.